ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສຳມະນາວິທະຍາສາດ ພາຍໃຕ້ຫົວຂໍ້ ສາມເສົາຄ້ຳ ຫັນເປັນດິຈິຕອນ ແລະ ກໍທຸລະກຳດ້ານເອເລັກໂຕຣນິກ ເພື່ອສ້າງນະຄອນຫຼວງວຽງຈັນໃຫ້ກາຍເປັນຜູ້ນຳໜ້າທາງດ້ານການພັດທະນາເສດຖະກິດແຫ່ງຊາດ ແລະ ກໍການຈັດເກັບລາຍຮັບເຂົ້າງົບປະມານ, ການສະໜອງຊັບພະຍາກອນມະນຸດທີ່ມີຄຸນນະພາບ. ກອງປະຊຸມໄດ້ຈັດຂຶ້ນໃນວັນທີ 9 ພຶດສະພາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ທ່ານບັນດິດ ສາດສະດາຈານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານເຈົ້າຄອງນະຄອນຫຼວງວຽງຈັນ ໄດ້ກ່າວໄຂກອງປະຊຸມວ່າ, ກອງປະຊຸມສຳມະນາຄັ້ງນີ້ ເພື່ອເປັນການບັນລຸເປົ້າໝາຍທີ່ກຳນົດໄວ້ ແລະ ຜັນຂະຫຍາຍຊຸກຍູ້ສົ່ງເສີມວຽກງານການຫັນເປັນດິຈິຕອນຂອງນະຄອນຫຼວງວຽງຈັນ ຮອດປີ 2030, ພ້ອມທັງເປັນການຈັດຕັ້ງຜົນງານການສ້າງຂະບວນການອັນໜຶ່ງ ທີ່ກະກຽມໃຫ້ແກ່ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ສິ່ງທີ່ສຳຄັນກໍເພື່ອເຮັດໃຫ້ຄະນະນຳສະມາຊິກພັກ, ພະນັກງານລັດຖະກອນຂອງນະຄອນຫຼວງວຽງຈັນ ກໍຄືບັນດາພະແນກການ, ເມືອງ ແລະ ຫົວໜ່ວຍທຸລະກິດທຸກພາກສ່ວນ ໄດ້ມີສ່ວນຮ່ວມໃນການແລກປ່ຽນຄຳຄິດຄຳເຫັນ ເພື່ອເປັນການສຶກສາແນວທາງເອກະພາບກັນກັບການພັດທະນາຢ່າງວ່ອງໄວໃນຊຸມປີທີ່ຜ່ານມາ ເຊັ່ນ ການພັດທະນາເສດຖະກິດ, ການເພີ່ມຂຶ້ນຂອງປະຊາກອນ, ຈຳນວນພາຫະນະ ແລະ ການຂະຫຍາຍຕົວຂອງຕົວເມືອງທີ່ເພີ່ມຂຶ້ນໄປພ້ອມກັບການພັດທະນາ ກໍໄດ້ເກີດສິ່ງທ້າທາຍຫຼາຍຢ່າງ, ການວາງແຜນຜັງເມືອງຍັງບໍ່ໄດ້ໄປທັນກັບການພັດທະນາຕົວຈິງ ເພື່ອບັນລຸຕາມເປົ້າໝາຍທີ່ກ່າວມາ. ອົງການປົກຄອງນະຄອນຫຼວງວຽງຈັນ ຈຶ່ງໄດ້ຈັດຕັ້ງຄະນະຮັບຜິດຊອບເພື່ອການຫັນເປັນດິຈິຕອນຂຶ້ນມາ ເພື່ອສົມທົບກັບຄະນະວິຊາການ ແລະ ພາກສ່ວນທີ່ກ່ຽວຂ້ອງ ຄົ້ນຄວ້າ, ສຳຫຼວດ ແລະ ອອກແບບຄວາມເປັນໄປໄດ້ ຮູບແບບການຫັນເປັນດິຈິຕອນຂອງນະຄອນຫຼວງວຽງຈັນ ເປັນຕົ້ນ ວຽກງານສົ່ງເສີມການທ່ອງທ່ຽວ, ການຂົນສົ່ງທັນສະໄໝ, ການຄຸ້ມຄອງທີ່ດິນ, ການເກັບລາຍຮັບພາສີອາກອນ, ການບໍລິຫານບໍລິການລັດ, ການຂົນສົ່ງໂລຈິສຕິກ ແລະ ການບໍລິການຕ່າງໆ, ພາກທຸລະກິດ, ລວມໄປເຖິງການສ້າງພື້ນທີ່ເຂດພັດທະນາໃໝ່ໃນອຸດສາຫະກຳ, ທຸລະກິດ, ການຄ້າ ທີ່ມີຄວາມທັນສະໄໝຕາມທິດສີຂຽວ, ເປັນເຂດສົ່ງອອກ ແລະ ການຄ້າສາກົນ, ສູນກາງການຂົນສົ່ງ, ເຂດການສຶກສາ, ກິລາ ແລະ ວັດທະນະທຳ. ເປົ້າໝາຍຫຼັກກໍແມ່ນເພື່ອສ້າງນະຄອນຫຼວງວຽງຈັນໃຫ້ກາຍເປັນຜູ້ນຳດ້ານການພັດທະນາເສດຖະກິດແຫ່ງຊາດ, ການຈັດເກັບລາຍຮັບເຂົ້າງົບປະມານ, ການສະໜອງຊັບພະຍາກອນມະນຸດທີ່ມີຄຸນນະພາບ. ຄຽງຄູ່ກັນນັ້ນ, ການຈັດຕັ້ງປະຕິບັດການຫັນເປັນດິຈິຕອນໃນໄລຍະຂ້າມຜ່ານ, ພວກເຮົາຍັງມີສິ່ງທ້າທາຍຫຼາຍດ້ານ ເຊັ່ນ ການພັດທະນາລະບົບບໍລິຫານລັດດິຈິຕອນ ແມ່ນມີຄວາມຫຍຸ້ງຍາກຫຼາຍ, ໂດຍສະເພາະດ້ານບຸກຄະລາກອນ, ດ້ານເຕັກໂນໂລຊີ ແລະ ດ້ານງົບປະມານ. ດ້ວຍເຫດນີ້, ທາງນະຄອນຫຼວງວຽງຈັນຈຶ່ງໄດ້ມີແນວທາງໃນການສົ່ງເສີມເຜີຍແຜ່ຄວາມຮູ້ ແລະ ວິທີການພັດທະນາວຽກງານດັ່ງກ່າວ ຜ່ານການຈັດສຳມະນາ ແລະ ການຈັດຝຶກອົບຮົມທັກສະດ້ານດິຈິຕອນ ເພື່ອມາເປັນທ່າແຮງເສີມໃນການພັດທະນາການຫັນເປັນລັດດິຈິຕອນໃນຄັ້ງນີ້.